ກາບສະບາຍດີຊາວແຂວງອຸດົມໄຊ, ມື້ນີ້ໄດ້ລະຫັດໄປສະນີມາຝາກພີ່ຝາກນ້ອງ. ລະຫັດໄປສະນີກໍມີແຕ່ລະຕົວເມືອງພີ່ນ້ອງ, ມີທຸກຕົວເມືອງ. ຜູ້ໃດຢາກຝາກສິ່ງຝາກຂອງ, ຜູ້ໃດເຮັດຢູທູບ ເຮັດຄລິບແລ້ວ ເຮັດເຟສບຸກແລ້ວ ຜ່ານກົດຜ່ານເກນແລ້ວ ຢາກຫາລະຫັດໄປສະນີມາໃສ່ ກະເຂົ້າມາຮັບຊົມກັນໄດ້ເລີຍພີ່ນ້ອງ. ຫ້ອງການໄປສະນີແຂວງອຸດົມໄຊ ເມືອງໄຊ ລະຫັດໄປສະນີ 04000. ຫ້ອງການໄປສະນີແຂວງອຸດົມໄຊ ເມືອງຫຼາ ລະຫັດໄປສະນີ 04010. ຫ້ອງການໄປສະນີແຂວງອຸດົມໄຊ ເມືອງໝໍ້ ລະຫັດໄປສະນີ 04020. ລະຫັດໄປສະນີແຂວງອຸດົມໄຊ ເມືອງງາ ລະຫັດໄປສະນີ 04030. ລະຫັດໄປສະນີແຂວງອຸດົມໄຊ ເມືອງແບງ ລະຫັດໄປສະນີ 04040. ລະຫັດໄປສະນີແຂວງອຸດົມໄຊ ເມືອງຮຸນ ລະຫັດໄປສະນີ 04050. ສຳລັບລະຫັດໄປສະນີຂອງແຂວງອຸດົມໄຊ ໃນແຕ່ລະຕົວເມືອງກໍໄດ້ຈົບລົງພຽງເທົ່ານີ້ພີ່ນ້ອງ. ຖ້າຫາກເຫັນວ່າຄລິບນີ້ມີປະໂຫຍດ ຝາກກົດໄລກົດແຊ ຝາກກົດຕິດຕາມເດີພີ່ນ້ອງເດີ. ສຳລັບລະຫັດໄປສະນີຂອງແຕ່ລະເມືອງຂອງແຂວງອຸດົມໄຊນີ້ ມີປະໂຫຍດດັ່ງນີ້ ຄື ເມື່ອເຮົາສ້າງເຟສບຸກ ສ້າງລາຍໄດ້ ເປີດໂໝດມືອາຊີບ ຫາລາຍໄດ້ຈາກຄລິບຣຽວຂອງເຟສບຸກ ຜ່ານດາວ ຜ່ານໂປຣແກຣມສະມາຊິກ ຜ່ານສະຕຣີມ ຜ່ານໂບນັດ ເຮົາກໍຕ້ອງໄດ້ຕັ້ງຄ່າ ແລະ ກໍຕ້ອງໄດ້ຫາລະຫັດໄປສະນີ ແລະກະລະຫັດສະວິບໂຄດຂອງທະນາຄານ ມາປະກອບໃສ່ ເພື່ອຈະຮັບເງິນຈາກຕ່າງປະເທດ. ຕໍ່ມາແອັບຢູທູບກໍເຊັ່ນດຽວກັນ, ເຮົາກໍຈຳເປັນຕ້ອງຫາລະຫັດມາໃສ່ ແລ້ວກໍຕ້ອງໃສ່ລະຫັດສະວິບໂຄດໄປພ້ອມ ເພື່ອຈະສາມາດຮັບເງິນຈາກທະນາຄານ ຈາກຕ່າງປະເທດ ພ້ອມທັງເລກບັນຊີ ເພື່ອໃຫ້ຕ່າງປະເທດໂອນເງິນເຂົ້າມາ. ສະນັ້ນ ການມີລະຫັດໄປສະນີ ແລະ ລະຫັດສະວິບໂຄດຂອງທະນາຄານກໍມີຄວາມຈຳເປັນ. ການຫາລະຫັດໄປສະນີຂອງແຕ່ລະເມືອງກໍຍາກເຢັນ, ສະນັ້ນ ຜູ້ຂ້າຈຶ່ງໄດ້ມາອັບເດດໃຫ້ທ່ານຜູ້ຊົມທັງຫຼາຍຮັບຮູ້ທົ່ວເຖິງເຄິ່ງ. ຖ້າຫາກວ່າເຫັນວ່າຄລິບນີ້ດີມີປະໂຫຍດ, ຝາກກົດໄລກົດແຊ, ຝາກກົດຕິດຕາມເດີພີ່ນ້ອງເດີ, ຊາວແຂວງອຸດົມໄຊ. ຂອບໃຈຫຼາຍໆທີ່ເຂົ້າມາຮັບຊົມ. ສະບາຍດີ.